ສະບາຍດີທຸກຄົນ, ຄລິບນີ້ຂ້ອຍກໍຊິມາຕອບເມັ້ນອັນນີ້ເນາະ. ຂ້ອຍລະບໍ່ເຂົ້າໃຈກັບຄອມເມັນນີ້ເລີຍ. ອີຫຍັງອັນນີ້? ລະວັງນະ ໄປເຮັດວຽກຢູ່ໄທ ລະວັງເຂົາເອົາສາວຕິດເອດມາໃຫ້ເດີ. ໂອ້ຍ ຕັ້ງສະຕິ, ຂ້ອຍບອກແລ້ວຕັ້ງສະຕິ. ເຈົ້າເອົາສະໝອງສ່ວນໃດມາຄິດຫັ້ນນາ? ຜູ້ໃດພາເຈົ້າເວົ້າພາເຈົ້າວ່າແນວນີ້ນະ? ອັນນີ້ຫັ້ນປະເທດໄທ ບໍ່ແມ່ນປະເທດເຮົາ ເຂົ້າໃຈບໍ່? ຖົງຫັ້ນເຂົາມີຂາຍຕະຫຼອດ 24 ຊົ່ວໂມງ ເຫັນບໍ່? ຢູ່ອັນເຊເວັ່ນ ເຫັນບໍ່? ຢູ່ເຊເວັ່ນ ເຂົາມີຂາຍ 24 ຊົ່ວໂມງພຸ້ນ ຖົງຫັ້ນ. ໂອ້ຍ ເຈົ້າກໍຫາເວົ້າຫາວ່າຫຼາຍ. ບໍ່ຮູ້ລະຢ່າເວົ້າ, ເຈົ້າກໍເວົ້າໄປສຸ່ມສີ່ສຸ່ມຫ້າ, ເວົ້າຄືບ້ານເຂົານີ້ມີແຕ່ເອດເນາະ, ບ້ານເຮົາກໍມີຄືກັນ. ເຈົ້າບໍ່ເບິ່ງບໍ່ຂ່າວອອກເດືອນທີ່ແລ້ວນີ້? ບ້ານເຮົາຕິດເອດນັ້ນຫຼາຍກວ່າປະເທດໄທອີກ. ຫາກິນຊີ້ນສູ່ ຫາເວົ້າສຸ່ມສີ່ສຸ່ມຫ້າ, ຢ່າມາໝິ່ນໂລໆເລໆ ຖ້າບໍ່ຮູ້ຄວາມຈິງ. ໂອ້ຍ ຊຸມຂີ້ກະເຕີ.